ະບາຍດີ, ຂ້າພະເຈົ້າ ແກ່ນສັກ ຄຳສີ ຈະມານຳສະເໜີກ່ຽວກັບລະບົບເສັ້ນເຄົ້າທ້ອງຟ້າ ແລະ ການວັດແທກໄລຍະຫ່າງຂອງດາວຕ່າງໆ. ພວກເຮົາຮູ້ແລ້ວວ່າ ທ້ອງຟ້າໃນຍາມກາງຄືນມີຄວາມງົດງາມ ແລະ ກວ້າງໃຫຍ່ໄພສານ ທີ່ເຕັມໄປດ້ວຍແສງຂອງກຸ່ມດາວເຄາະ ແລະ ດາວເລີກເປັນລ້ານໆດວງ. ດັ່ງນັ້ນ, ໃນປັດຈຸບັນນີ້ ການເບິ່ງດາວກໍເປັນອີກກິດຈະກຳໜຶ່ງທີ່ຄົນເຮົາໃຫ້ຄວາມສົນໃຈຫຼາຍ. ມື້ນີ້ ຂ້າພະເຈົ້າມີຄວາມຮູ້ພື້ນຖານກ່ຽວກັບການເບິ່ງດາວ ຈະມານຳສະເໜີໃຫ້ພວກທ່ານໄດ້ຕິດຕາມຮັບຟັງ ແລະ ຮັບຊົມກັນ. ໃນເວລາທີ່ພວກເຮົາເບິ່ງດາວ, ສົມມຸດວ່າທ້ອງຟ້າເປັນເຄິ່ງໜຶ່ງຂອງໜ່ວຍມົນກົມ ແລະ ສົມມຸດພື້ນແຜ່ນດິນເປັນແຜ່ນໜ້າພຽງຂອງໜ່ວຍມົນກົມ ແລະ ຖືວ່າບຸກຄົນທີ່ເປັນຜູ້ເບິ່ງດາວ ຢືນຢູ່ຈຸດໃຈກາງຂອງວົງມົນສະເໝີ, ພວກເຮົາຈຶ່ງສາມາດວັດແທກໄລຍະຫ່າງຂອງດາວໃນລະບົບເສັ້ນເຄົ້າທ້ອງຟ້າໄດ້. ໃນລະບົບເສັ້ນເຄົ້າທ້ອງຟ້າ ປະກອບມີສີ່ຈຸດທີ່ສຳຄັນ ຄື ທີໜຶ່ງ ຈຸດເທິງຫົວ ຄືຈຸດເຊນິດ ເປັນຈຸດສູງສຸດຂອງລະບົບເສັ້ນເຄົ້າທ້ອງຟ້າ ທີ່ຢູ່ເທິງຫົວຂອງຜູ້ສັງເກດການພໍດີ. ທີສອງ ຈຸດໃຕ້ດິນ ຄືຈຸດເນເດີ ເປັນຈຸດຕ່ຳສຸດຂອງລະບົບເສັ້ນເຄົ້າທ້ອງຟ້າ ທີ່ຢູ່ໃຕ້ຕີນຂອງຜູ້ເບິ່ງດາວພໍດີ. ເສັ້ນຂອບຟ້າ ໝາຍເຖິງເສັ້ນວົງມົນໃຫຍ່ຂອງແຜ່ນດິນ ທີ່ພວກເຮົາສົມມຸດເປັນໜ້າພຽງຂອງໜ່ວຍມົນກົມທ້ອງຟ້າ. ແລະ ສຸດທ້າຍ ເສັ້ນເມຣິດຽນ ເປັນເສັ້ນສົມມຸດເສັ້ນໜຶ່ງທີ່ຂີດຈາກທິດເໜືອຫາທິດໃຕ້ ໂດຍໄປຜ່ານຈຸດເທິງຫົວ ແລະ ເປັນເສັ້ນທີ່ແບ່ງທ້ອງຟ້າອອກເປັນສອງເຟືອງ ຄືເຟືອງຟ້າຕາເວັນອອກ ແລະ ເຟືອງຟ້າຕາເວັນຕົກ. ການວັດແທກມຸມໃນລະບົບເສັ້ນເຄົ້າທ້ອງຟ້າ ມີຢູ່ສອງແບບ ຄື ການວັດແທກມຸມຕາມດວງຕັ້ງ ແລະ ການວັດແທກມຸມຕາມດວງນອນ. ການວັດແທກມຸມຕາມດວງຕັ້ງ ແມ່ນການວັດແທກມຸມຕາມທິດຕັ້ງສາກກັບໜ້າດິນ ຄືແທກຈາກເສັ້ນຂອບຟ້າ ຫຼືວ່າແທກຈາກພື້ນດິນ 0 ອົງສາ ຂຶ້ນໄປຫາຈຸດເທິງຫົວ ຄືຈຸດສູງສຸດ ເປັນມຸມ 90 ອົງສາ. ສະນັ້ນ ຈຶ່ງເວົ້າໄດ້ວ່າ ການວັດແທກມຸມຕາມດວງຕັ້ງມີຄ່າເທົ່າກັບ 0 ຫາ 90 ອົງສາ. ການວັດແທກມຸມຕາມດວງນອນ ແມ່ນການວັດແທກມຸມຕາມທິດຂອງວົງມົນ ຄືເລີ່ມແທກຈາກທິດເໜືອ 0 ອົງສາ ໄປຫາທິດຕາເວັນຕົກ 90 ອົງສາ ແລະ ໄປຫາທິດໃຕ້ 180 ອົງສາ ແລະ ໄປຫາທິດຕາເວັນອອກ 270 ອົງສາ ກັບມາຫາທິດເໜືອ 360 ອົງສາ. ດັ່ງນັ້ນ ຈຶ່ງສາມາດເວົ້າໄດ້ວ່າ ການວັດແທກມຸມຕາມດວງນອນນີ້ ມີຄ່າເທົ່າກັບ 0 ຫາ 360 ອົງສາ. ຖ້າພວກເຮົາມີໂອກາດໄດ້ໄປເບິ່ງດາວ ແລະ ຢາກຮູ້ໄລຍະຫ່າງຂອງດາວດວງນັ້ນ, ແຕ່ວ່າບໍ່ມີອຸປະກອນວັດແທກໄລຍະຫ່າງຂອງມັນ, ຮ່າງກາຍຂອງພວກເຮົາກໍສາມາດນຳໃຊ້ເປັນອຸປະກອນວັດແທກມຸມ ຫຼືວ່າວັດແທກໄລຍະຫ່າງຂອງດາວໄດ້ເຊັ່ນດຽວກັນ. ວິທີການງ່າຍໆ ໂດຍການຢືນກົງໃຫ້ລຳຕົວຊື່ ແລ້ວຍື່ນແຂນອອກໄປສຸດແຂນ ແລ້ວໃຊ້ນິ້ວມືທັງຫ້ານິ້ວເປັນເຄື່ອງບອກມຸມ. ສຳລັບການນຳໃຊ້ມືແທນອຸປະກອນວັດແທກມຸມ ປະກອບມີ ຄວາມກວ້າງຂອງນິ້ວກ້ອຍມີຄ່າເທົ່າກັບ 1 ອົງສາ ຫຼື ເທົ່າກັບໄລຍະຫ່າງລະຫວ່າງດວງຈັນ ແລະ ດວງອາທິດ ເທົ່າກັບ 1/2 ອົງສາ ຫຼື ເທົ່າກັບເຄິ່ງໜຶ່ງຂອງນິ້ວກ້ອຍ. ຄວາມກວ້າງຂອງນິ້ວຊີ້, ນິ້ວກາງ ແລະ ນິ້ວນາງ ມີຄ່າເທົ່າກັບ 5 ອົງສາ ຫຼື ເທົ່າກັບໄລຍະຫ່າງລະຫວ່າງດາວຄູ່ໜ້າຂອງດາວມີໃຫຍ່ ແລະ ຄວາມກວ້າງຂອງກຳປັ້ນມີຄ່າເທົ່າກັບ 9 ຫຼື 10 ອົງສາ. ຄວາມກວ້າງຂອງນິ້ວຊີ້ ແລະ ນິ້ວກ້ອຍມີຄ່າເທົ່າກັບ 15 ອົງສາ ຫຼື ໄລຍະຫ່າງລະຫວ່າງເສັ້ນຂອບຟ້າ ແລະ ດາວເໜືອມີຄ່າເທົ່າກັບ 15 ອົງສາ ແລະ ຄວາມກວ້າງລະຫວ່າງນິ້ວໂປ້ ແລະ ນິ້ວກ້ອຍມີຄ່າເທົ່າກັບ 20 ອົງສາ ຫຼື ເທົ່າກັບຄວາມຍາວຂອງດາວໝີໃຫຍ່. ພຽງເທົ່ານີ້ເຮົາກໍສາມາດຮູ້ໄລຍະຫ່າງຂອງດາວໄດ້ ໂດຍປາສະຈາກອຸປະກອນວັດແທກທີ່ທັນສະໄໝ.